ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານພົບປະອະດີດນັກສຶກສາ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສ້າງຕັ້ງຄະນະກະເສດສາດ. ງານພົບປະອະດີດນັກສຶກສາຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດຂຶ້ນໃນຕອນທ້າຍອາທິດຜ່ານມາ ທີ່ວິທະຍາເຂດນາບົງ ໂດຍມີພະນັກງານ, ຄູອາຈານ, ສິດເກົ່າ ແລະ ນັກສຶກສາປັດຈຸບັນເຂົ້າຮ່ວມ. ງານພົບປະຄັ້ງນີ້ເປັນສ່ວນໜຶ່ງຂອງການສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສ້າງຕັ້ງສະຖາບັນການສຶກສາກະເສດນາບົງໃນເມື່ອກ່ອນ, ກໍຄືຄະນະກະເສດສາດໃນປັດຈຸບັນ, ເຊິ່ງເປັນເວທີແຫ່ງການຫວນຄືນຄວາມຫຼັງ, ການແລກປ່ຽນປະສົບການ ແລະ ການສ້າງສາຍສຳພັນອັນແໜ້ນແຟ້ນລະຫວ່າງຄູອາຈານ, ພະນັກງານ ແລະ ອະດີດນັກສຶກສາທຸກລຸ້ນ. ທັດສະນະຂອງຂ້າພະເຈົ້າເຫັນວ່າ 50 ປີທີ່ຜ່ານມານີ້ ເລີ່ມຈາກທີ່ມີຂໍ້ຫຍຸ້ງຍາກທັງໝົດ ເລີ່ມຕົ້ນເກືອບບໍ່ມີຫຍັງ ມາຮອດປັດຈຸບັນນີ້ ພວກເຮົາຖືວ່າໄດ້ມີການພັດທະນາຫຼາຍ. ອັນນີ້ກໍຍ້ອນວ່າພວກເຮົາໄດ້ຮັບການຊຸກຍູ້ ແລະ ໃຫ້ການສະໜັບສະໜູນເບື້ອງລັດຖະບານ ກໍຄືໂດຍສະເພາະເປັນມະຫາວິທະຍາໄລແຫ່ງຊາດ, ກະຊວງກະສິກຳ ແລະ ກະຊວງສຶກສາທິການ ແລະ ກິລາ. ພວກເຮົາກໍມີຜົນງານຫຼາຍດ້ານໃນການສ້າງວິຊາການ ແລະ ຂ້າພະເຈົ້າສາມາດເວົ້າໄດ້ວ່າ ນັກວິຊາການທີ່ຈົບຈາກພວກເຮົາໄປນີ້ປະມານ 10,000 ຄົນ ໃນໄລຍະ 50 ປີນີ້ ເປັນເມັດພັນທີ່ດີ ແລະ ກໍເປັນຄົນທີ່ມີຄວາມຮູ້ຄວາມສາມາດທີ່ໄດ້ປະກອບສ່ວນທັງພາກລັດ ແລະ ເອກະຊົນຢູ່ໃນຂອບເຂດທົ່ວປະເທດ, ເຮັດໃຫ້ການພັດທະນາກະສິກຳຂອງເຮົານັບມື້ນັບກ້າວຂຶ້ນ ກໍຍ້ອນໝາກຜົນງານທີ່ມີສ່ວນຮ່ວມຂອງການສ້າງວິຊາການຢູ່ໃນສະຖາບັນການສຶກສາແຫ່ງນີ້ເນາະ. ງານພົບປະກັນຄັ້ງນີ້ເປັນການສ້າງເຄືອຂ່າຍອັນສຳຄັນ ເພື່ອປະກອບສ່ວນເຂົ້າໃນການພັດທະນາຂະແໜງກະສິກຳ ແລະ ຊົນນະບົດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງອະດີດນັກສຶກສາທີ່ຈົບຈາກຄະນະກະເສດສາດຫຼາຍທ່ານໄດ້ກາຍເປັນຜູ້ຊ່ຽວຊານ, ພະນັກງານນຳພາ, ນັກທຸລະກິດ ແລະ ຜູ້ບໍລິຫານລະດັບສູງໃນຂົງເຂດຕ່າງໆ, ເຊິ່ງໄດ້ນຳເອົາຄວາມຮູ້ ແລະ ປະສົບການມາແລກປ່ຽນກັບຄູອາຈານ ແລະ ນັກສຶກສາປັດຈຸບັນ. ເປັນໂອກາດທີ່ດີໃນການເຊື່ອມສາຍສຳພັນກັບໝູ່ເພື່ອນ ແລະ ພົບປະລຸ້ນເອື້ອຍອ້າຍກັບລຸ້ນນ້ອງທີ່ເຮັດວຽກໃນຂະແໜງດຽວກັນ, ເຮັດໃຫ້ມີການແລກປ່ຽນບົດຮຽນ, ຂໍຄຳປຶກສາ ແລະ ສ້າງເຄືອຂ່າຍການຮ່ວມມືທາງດ້ານວິຊາການໄດ້ຢ່າງມີປະສິດທິພາບ. ຂ້າພະເຈົ້າຮູ້ສຶກດີໃຈທີ່ໄດ້ກັບມາຄະນະກະເສດສາດອີກເທື່ອໜຶ່ງເນາະ, ກໍໄດ້ເຫັນການປ່ຽນແປງ ແລ້ວກໍມີ ເລີ່ມຈາກຄວາມຊົງຈຳໃນອະດີດທີ່ໄດ້ມາໃຊ້ຊີວິດຢູ່ນີ້. ເຖິງວ່າພວກເຮົາໄດ້ຮຽນຮູ້ຫຼາຍຢ່າງ ທັງໃນຫຼັກສູດ ແລະ ນອກຫຼັກສູດ, ໄດ້ມີການຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານ ຄືຂ້າພະເຈົ້າປັດຈຸບັນນີ້ເປັນພະນັກງານຂອງກົມປູກຝັງ, ຫົວໜ້າສູນປ້ອງກັນພືດ ແລະ ໂດຍພື້ນຖານທີ່ໄດ້ບົດຮຽນຈາກຄະນະກະເສດສາດນີ້ ເຮັດໃຫ້ຂ້າພະເຈົ້າໄດ້ມີການພັດທະນາເປັນວິຊາການທີ່ກ້າວໜ້າໃນປັດຈຸບັນນີ້ ແລະ ປັດຈຸບັນນີ້ກໍກຳລັງສຶກສາຕໍ່ປະລິນຍາເອກ. ເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມງານສະເຫຼີມສະຫຼອງ 50 ປີ ວັນສ້າງຕັ້ງ ຄກສ ພວກເຮົາ ກໍຖືວ່າໃນການຈັດງານ ຈັດພິທີຂອງເພິ່ນ ກໍຖືວ່າເປັນມິຕິໃໝ່ໜຶ່ງເນາະ ທີ່ພວກເຮົາສິດເກົ່າໄດ້ມີການພົບປະ ແລກປ່ຽນບົດຮຽນເຊິ່ງກັນແລະກັນ, ບໍ່ວ່າທາງດ້ານເຕັກນິກ ວິທີການຕ່າງໆ ທີ່ເພິ່ນໄດ້ນຳມາສະເໜີ ກໍຄືງານເສວະນາ ແລ້ວກະການແລກປ່ຽນບົດຮຽນເຊິ່ງກັນແລະກັນ. ເຈົ້າ, ໃນອະດີດຜ່ານມາທີ່ຂ້າພະເຈົ້າໄດ້ມາສຶກສາຢູ່ສະຖາບັນແຫ່ງນີ້ເນາະ ກໍຖືວ່າພື້ນຖານໂຄງລ່າງເບື້ອງຕົ້ນກໍຍັງບໍ່ມີຄວາມສວຍຈົດງົດງາມເຖິງຂະໜາດນີ້ເນາະ ແລ້ວກະຄວາມເປັນລະບຽບຮຽບຮ້ອຍ ຫຼືວ່າທາງລູກສິດ ຫຼືວ່າຄູອາຈານເນາະ ກໍຍັງບໍ່ໄດ້ຫຼາກຫຼາຍເນາະ. ມາເຖິງປັດຈຸບັນນີ້ ກໍຖືວ່າຄະນະກະເສດສາດພວກເຮົາໄດ້ສ້າງຕັ້ງມາຄົບຮອບ 50 ປີ ກໍຖືວ່າມີການປັບປຸງໂຄງລ່າງພື້ນຖານຫຼາຍດ້ານ ມີການປັບປຸງດີຂຶ້ນ ໂດຍສະເພາະຫ້ອງຮຽນ. ໃນງານສະເຫຼີມສະຫຼອງຄົບຮອບ 50 ປີຂອງຄະນະກະເສດສາດມະຫາວິທະຍາໄລແຫ່ງຊາດ, ນອກຈາກຈະມີງານພົບປະອະດີດນັກສຶກສາແລ້ວ, ຍັງມີກິດຈະກຳທີ່ໜ້າສົນໃຈອື່ນໆ ເຊັ່ນ ຮ້ານວາງສະແດງຜົນງານວິຊາການ, ວາງສະແດງຜົນງານຄົ້ນຄວ້າ ແລະ ນະວັດຕະກຳໃໝ່ໆ ຈາກທຸກພາກວິຊາ ແລະ ທຸກສາຂາວິຊາຂອງຄະນະ, ງານວາງສະແດງສິນຄ້າກະສິກຳ, ເປີດໂອກາດໃຫ້ຜູ້ປະກອບການ ແລະ ນັກສຶກສາໄດ້ວາງຂາຍຜະລິດຕະພັນກະສິກຳ ແລະ ອາຫານປອດສານພິດ, ການບໍລິການສຸຂະພາບ ແລະ ສັກຢາວັກຊີນໃຫ້ແກ່ສັດຂອງປະຊາຊົນ ແລະ ຜູ້ເຂົ້າຮ່ວມງານ. ການສະເຫຼີມສະຫຼອງຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມເຂັ້ມແຂງ ແລະ ການເຕີບໃຫຍ່ຂະຫຍາຍຕົວຂອງຄະນະກະເສດສາດມະຫາວິທະຍາໄລແຫ່ງຊາດ ໃນການເປັນສູນກາງການສຶກສາ ແລະ ການຄົ້ນຄວ້າດ້ານກະສິກຳຂອງປະເທດ.